ໄປໃສ? ບໍ່ເພິ່ນເຈີປ້າຄົນໜຶ່ງທີ່ລາວບໍ່ຄ່ອຍເຕັມເນາະ. ຢ່າຟ້າວໄປ ຊິເອົາຂະໜົມໃຫ້. ລາວບໍ່ຄ່ອຍເຕັມດອກພີ່ນ້ອງ ແຕ່ບໍ່ຮູ້ວ່າຍ່າງມາແຕ່ຊິໃດ ບັກໄກໆ ນ້ຳກໍບໍ່ມີ ບໍ່ເພິ່ນ ກໍຊິມີແຕ່ຂະໜົມນີ້ແຫຼະໃຫ້ລາວນີ້. ນີ້ ພໍດີບໍ່ເພິ່ນກຳລັງຊິເດີນທາງໄປປາກທ່ຽວ ພີ່ນ້ອງເອີຍ. ເອົາມາເຈີຄົນເພິ່ນບໍ່ຄ່ອຍເຕັມບາດພໍປານໃດດອກເນາະ. ກໍເລີຍເອົາຂະໜົມໃຫ້ເພິ່ນ. ນ້ຳບໍ່ມີ ມີນ້ຳກໍຊິເອົານ້ຳໃຫ້ລາວຢູ່. ຮະ? ລາວຂໍເງິນພີ່ນ້ອງເອີຍ ແມ່ນບໍ່ໄດ້? ອໍ ລາວເບິ່ງໂທລະສັບ. ອ່ະ ເອົາອີກອັນໜຶ່ງ ກິນນຳທາງ. ໂອ້ຍ ອີ່ຕົນເດ້ ບໍ່ເພິ່ນກະບໍ່ມີເງິນພີ່ນ້ອງ ບໍ່ເພິ່ນມີແຕ່ເງິນໂອນ. ບໍ່ເພິ່ນບໍ່ໄດ້ພົກເງິນສົດມື້ນີ້. ນີ້ ມີເງິນກໍຊິເອົາໃຫ້ລາວຢູ່ ມີເງິນໂອນບໍ່ເພິ່ນກໍໄດ້. ໄປເມືອ ໄປ ກັບບ້ານພຸ້ນ ບ້ານລາວຢູ່ພຸ້ນ ລາວວ່າ ລາວຊີ້ບອກ ລາວຢູ່ບ້ານນາມອນພີ່ນ້ອງ ພຸ້ນ ບັກໄກໆພຸ້ນ. ໂອ້ຍ ຢາກເອົາຂຶ້ນລົດນຳເດ້ ຢ້ານລາວຕົກລົດບໍ່ເພິ່ນ. ຄືຊິບໍ່ໄດ້ ຈັກໜ້ອຍເຮົາຊິເປັນໂທດຊ້ຳ. ບໍ່ເພິ່ນຢ້ານລາວຕົກລົດ. ໄປລະພີ່ນ້ອງເອີຍ ລາກເຄື່ອງລາກຂອງ ເກັບເຄື່ອງເກັບຂອງ ເກັບກະໂປະກະປ໋ອງໄປຈັ່ງຊັ້ນລະ ລາວກໍໄດ້. ຈັ່ງໃດຈັ່ງລາວເວົ້າຫຍັງບໍ່ເພິ່ນບໍ່ເຂົ້າໃຈເລີຍ ລາວເວົ້າບໍ່ເປັນ. ຊີ້ບອກບໍ່ເພິ່ນ ໃຫ້ບໍ່ເພິ່ນໄປເບິ່ງ. ໂອ້ ອີ່ຕົນເດ້ເນາະ ຕົນຊາດລາວເດ້. ຕອນນີ້ບໍ່ເພິ່ນກຳລັງຊິໄປບ້ານປາກທ່ຽວພີ່ນ້ອງ ໄດ້ຍິນຂ່າວວ່ານ້ອງແອນນາ ແລ້ວກໍນ້ອງຫົວຈົວ ເພິ່ນກັບມາບ້ານແລ້ວ ກັບມາຕຽມເຮັດໄຮ່ເຮັດສວນ ທາງໄຮ່ທາງສວນວ່າຊັ້ນ. ແລ້ວພໍດີວ່າເພິ່ນໄດ້ຍິນຂ່າວ ເພິ່ນກໍເລີຍມີອ້າຍຜູ້ໃຫຍ່ໃຈດີ ເພິ່ນໂອນເງິນມາໃຫ້ນ້ອງຕັ້ງແຕ່ເດືອນຫຼັງ ເດືອນທີ່ແລ້ວ ແມ່ນບໍ່ໄດ້ ປະມານນັ້ນແຫຼະພີ່ນ້ອງ ເກືອບເດືອນແລ້ວ ບໍ່ຮອດດອກເນາະ. ຄລິບກ່ອນໜ້ານັ້ນໃຫ້ 300 ຄົນໜຶ່ງໄດ້ 1000 ເນາະພີ່ນ້ອງ. ເພິ່ນກໍເລີຍຊິເອົາໄປໃຫ້ນ້ອງ ເກັບໄວ້ໃຫ້ນ້ອງຢູ່ເດ້ນີ້. ເພິ່ນບໍ່ໄດ້ອົມ ບໍ່ໄດ້ເກັບ ບໍ່ໄດ້ເອົາເດີ ເພິ່ນເກັບໄວ້ໃຫ້ນ້ອງຢູ່. ນີ້ ອັນນີ້ກໍເປັນບັນຍາກາດຍາມແລງ. ໂອ້ ໄຟໄໝ້ປ່າພີ່ນ້ອງເອີຍ ໝົດເລີຍ. ນີ້ ພູລູກນີ້ ພຸ້ນໄໝ້ຈົນຮອດຈອມພູພຸ້ນ. ປາໂຕ ມາເດີ ເພິ່ນເດີນທາງກ່ອນປາດນີ້. ໂອ້ ທີ່ລາວຊີ້ບອກບໍ່ເພິ່ນເມື່ອກີ້ນີ້ນີ້ພີ່ນ້ອງ ລາວນອນຫັ້ນເດ້ ນີ້ ໃບກູຕອງກ້ວຍລາວເອົາມາປູນີ້. ໂອ້ ມານອນຢູ່ນີ້ ລາວຊີ້ບອກບໍ່ເພິ່ນ ໃຫ້ບໍ່ເພິ່ນມາເບິ່ງ ມາເບິ່ງບ່ອນລາວນອນເນາະພີ່ນ້ອງເນາະ. ໂອ້ຍ ນອນປ່ານອນດົງໄປ ຄືວ່າລະພີ່ນ້ອງເອີຍ ຄົນບໍ່ເຕັມ ລາວບໍ່ເຕັມ ສະຕິສະຕາງບໍ່ຄ່ອຍດີ ນອນໄປທີ່ພໍ່ແດນລະລາວກໍໄດ້. ໄປອີ່ຕົນ ມື້ກ່ອນຫັ້ນບໍ່ເພິ່ນກໍເຄີຍຊື້ເຄື່ອງຊື້ຂອງໃຫ້ລາວຢູ່ ເອົາເຂົ້າຕົ້ມຂະໜົມໃຫ້ລາວ ຊື້ນ້ຳໃຫ້ລາວກິນຢູ່. ມື້ນີ້ມາເຈີລາວຢູ່ນີ້. ໄປບໍ່ເດີ ບາງເທື່ອກໍບໍ່ໄດ້ຂາຍກໍກັບເນາະ. ໄປແນວນັ້ນ. ອັນນີ້ແມ່ນຫຍັງ? ອັນນີ້ຫວາຍ ຫວາຍເນາະ ໂຕນີ້ເນາະ. ມັດ 10 ພັນເຕ. ມັດ 10 ພັນລາວຂາຍ ຢາກໄດ້ຢູ່. ເອົາໃບຕອງຫໍ່ໃຫ້ຂ້ອຍໄດ້ບໍ່? ສົມມຸດໃບຕອງຫໍ່ ແລ້ວຂ້ອຍຊິເອົາມັດໃສ່ທ້າຍລົດ. ໄດ້ແລ້ວ. ມັນໜາມນະ ໄດ້ ໜາມ ຢ້ານມັນນັ້ນ ມັນຊິຕິດອັນລົດ ມັນຊິຕິດ ມັນຊິບາດອັນ ບາດອັນຢາງລົດຫັ້ນ. ປະມານ 3-4 ໂມງລາວກັບ. ມັດລະ 10 ພັນເຕ. ມັດ 10 ພັນ. ຄືກັນໝົດເລີຍ. ຄືກັນໝົດ. ເອີ ເອົາຈັກມັດ ເອົາຈັກສາມມັດ ເອົາສາມມັດ ພໍຊິຫໍ່ ເອີ ກໍດີ ສະວ່າມາຍັງພົບໄດ້ສ່ຳນີ້ ເມືອສູງພຸ້ນໂອ ອັນນີ້ຕົ້ນອັນສະຄ້າງຫັ້ນບໍ່? ຕົ້ນທີ່ອັນໝາກເຜັດ ມັນເຜັດໆຫັ້ນບໍ່? ຂ້ອຍບໍ່ມັກປານໃດ ມັນ ສະຄານ ສະຄານເນາະ ບໍ່ເຄີຍກິນຫັ້ນນະ ກິນລະຄັນລີ້ນ ຂ້ອຍພັດກິນ ເອີ ບໍ່ ເຂົາມາເກາະລາມໃສ່ນຸ່ງໃສ່ ແຕ່ ເກາະໃສ່ຊີ້ນ ເຂົາອາໄສ ແຕ່ເຂົາບໍ່ໄດ້ກິນຕອນມັນດອກ ເຂົາກິນນ້ຳມັນພຸ້ນເນາະ ແມ່ນບໍ່? ບໍ່ ກິນຕອນ ກິນຕອນແຕ່ ໂອ້ ຍຳກິນ ໂອ້ໂຫ ຂ້ອຍລະຄັນ ຂ້ອຍນະ ເປັນໄອເປັນຫຍັງໃດ ຄັນລີ້ນ ຄັນລີ້ນ ເອີ ເຄີຍ ແວ່ຊື້ອັນຍອດຫວາຍຊ່ອຍພໍ່ເຖົ້າເພິ່ນກ່ອນ ເພາະວ່າຍອດຫວາຍນີ້ເປັນຍອດທີ່ວ່າເພິ່ນມັກຢູ່ແລ້ວ ເອົາເມືອຕຳເຮັດແຈ່ວກິນເນາະ ເອີ ຕຳແຈ່ວກິນກັບເຂົ້າໜຽວຮ້ອນໆ ໂອ້ ບັກຢ່າງຄັກລະນີ້ ຊື້ຊ່ອຍພໍ່ເຖົ້າເພິ່ນ ເອີ ລາວຊິຫໍ່ໃຫ້ ໃຫ້ລາວຫໍ່ໃຫ້ ມັນໜາມນະ. ຢ້ານຕົກຢ້ານເຫ່ຍ. ນີ້ພໍ່ເຖົ້າເພິ່ນກຳລັງມັດ ພໍ່ເຖົ້າວັນຊື່ຫຍັງເຈົ້າຫະ? ຊື່ວອນ ຊື່ວອນເນາະ ພໍ່ເຖົ້າວອນ ວອນ ລູກບໍ່ກິນເອົາສຸດທ້າຍນີ້ ບໍ່ ບໍ່ ຂ້ອຍກິນບໍ່ເປັນ ນີ້ເອົາໃສ່ທາງຫຼັງນີ້ ເຮົາເສຍມັດ 30 ພັນ ຂອບໃຈ ຂອບໃຈ ດຽວຂ້ອຍເອົາຂະໜົມໃຫ້ເຈົ້າ ບໍ່ເປັນຫຍັງ ໂດຍ ໂດຍ ບໍ່ເປັນຫຍັງ. ເອົາອີກອັນໜຶ່ງ ໂດຍ ໂອ້ ລົດກໍຫຼາຍຂະໜາດເລີຍ ພີ່ນ້ອງເອີຍ ຂີ້ຝຸ່ນບໍ່ໃຫ້ວ່າເລີຍ. ຕອນນີ້ເພິ່ນກຳລັງຊິເດີນທາງໄປບ້ານປາກທ່ຽວ ພີ່ນ້ອງ ລະຫວ່າງການເດີນທາງກໍແວ່ຊື້ຍອດຫວາຍ ສາມຍອດຕໍ່ 10 ພັນ ມັດໜຶ່ງເນາະ ມັດໜຶ່ງມີສາມຍອດ ນີ້ເດ້ ເອີ 10 ພັນກີບ 10 ພັນກີບກໍເປັນເງິນບາດກໍຊິເທົ່າໃດວະ 60 ບາດລະ 600 689 ກີບ ເກືອບ 700 ລະພີ່ນ້ອງເອີຍ ຕໍ່ບາດໜຶ່ງນີ້ນະ ພໍດີ 15 ບາດ 15 ບາດ ຖືກເງິນເຮົາເປັນ 10 ພັນກີບ 15 ບາດນະ ເປັນເງິນເຮົາ 10 ພັນ ກໍປະມານ 15 ບາດມັດໜຶ່ງພີ່ນ້ອງເອີຍ ກໍຖືວ່າບໍ່ແພງເດ້ ຖ້າຢູ່ໄທນີ້ແພງເລີຍ ຢູ່ໄທມັນມີລະມັດລະ 20 ຫຼືວ່າ 40 ບາດພຸ້ນລະນີ້ ຫວາຍນີ້ມັນຫາກິນຍາກແລ້ວເດ້ ຂອງປ່າ ຫວາຍມັນມີຫຼາຍແບບເດ້ ຫວາຍເນາະ ຫວາຍໂຕນີ້ຕ່າງຫາກ ຫວາຍໜາມໂຕນີ້ຕ່າງຫາກ ແລ້ວກໍຫວາຍທີ່ມັນເປັນຕົ້ນຫັ້ນຕ່າງຫາກ ບັດນີ້ຫວາຍເຄືອທີ່ເຂົາເຈົ້າເອົາມາສານນັ້ນ ຕິບເຂົ້າ ສານແອບເຂົ້າ ຫວາຍເຄືອ ອັນເຄືອສ່ຳອັນດິວກ້ອຍນີ້ຕ່າງຫາກເນາະ ເອີ ຕ່າງຫາກ ມີຫຼາຍຫວາຍເດ້ເນາະ ເອີ ຫວາຍໃຫຍ່ ຫວາຍແຄດ ອັນນັ້ນນະ ມີຫຼາຍແບບໄດ໋ ຫວາຍກໍໄດ້ ມີຫຼາຍແນວໄດ໋ ເຂົາເອີ້ນຫວາຍແຄດ ລູກອັນນັ້ນ ໂດຍ ເຂົາເຈົ້າມັກເອົາມາສານຕິບເຂົ້າ ສານອັນນັ້ນດອກ ເອົາທັງເຮັດຕັງ ໂດຍ ໂດຍ ອັນນ່າ ພາເຂົ້ານະ ແມ່ນ ພາເຂົ້າ ໃຫຍ່ ຫວາຍພວກ ອັນຫວາຍພວກນັ້ນ ແລ້ວກໍຕົ້ນທູນເອົາມາເຮັດຕັງເນາະ ເອີ ຕົ້ນທູນຫັ້ນນະ ເຂົາເອີ້ນທູນບໍ ລຳສ່ຳແຂນນີ້ ແບບດຽວກັນນີ້ແຫຼະ ເຍີະ ໂອ້ ນັ້ນນະ ລຸ້ນໜຶ່ງອະ ມີຫຼາຍລຸ້ນວະ ໂອ້ ມີຫຼາຍ ມີຫຼາຍແບບ ຂອງປ່າ ຂອງດົງ ອັນນີ້ນີ້ ອັນ ນາເຈົ້າໝົດ ອັນນີ້ເນາະ ເອີ ນີ້ເດ້ນາລາວ ແຕ່ລະປີ ແຕ່ລະປີໄດ້ຈັກໄຮ່ພໍ່ເຖົ້າ ໄດ້ຈັກເປົາພໍ່ເຖົ້າ? ອໍ ໂອ້ ອອນຊອນ ນ້ຳໄຫຼຕະຫຼອດນີ້ລະຂ້ອຍ ໄດ້ 40 ປາຍເປົານາລາວ ນາຂັ້ນບັນໄດພີ່ນ້ອງເອີຍ ທາງພຸ້ນກໍມີໜອງສະ ຖຽງ ຖຽງນາພຸ້ນກໍແມ່ນເນາະ ເອີ ເອີ ຄັກລະ ເຮັດນາມັນຈັ່ງ ມັນຈັ່ງດີກວ່າເຮັດໄຮ່ ເຮັດໄຮ່ ໄຮ່ເຂົ້າແລ້ວມັນເມື່ອຍ ເມື່ອຍເສຍຫຍ້າຂ້າຫຸ້ນ ປີນພູປີນດອຍ. ໂດຍໆ ນີ້ແຫຼະ ເຮັດນາມີນາແລ້ວດີແລ້ວ ພໍໄດ້ກຸ້ມກິນເນາະ. ກຸ້ມກິນ ບໍ່ໄດ້ຂາຍກໍຢ່າມັນ ເຮົາບໍ່ໄດ້ຊື້. ໂດຍໆ ເອົາ ເຮົາໄປກ່ອນເດີພໍ່ເຖົ້າເດີ. ເອີ ໂຊກດີລູກເອີຍ. ເດີນທາງກ່ອນພີ່ນ້ອງ ບ່າວເວີນກໍ ຈັກໜ້ອຍກໍຊິໄດ້ອັນຄ່ຳເດ້ນີ້ ມື້ນີ້ ບັກໄກໆ ມາຕັ້ງແຕ່ເຊົ້າ. ຂີ່ເປັນແລ້ວບໍ່ລົດຖີບນີ້? ເປັນລະ. ໂອ້ ຂີ່ເປັນແລ້ວວ່າຊັ້ນ. ເປັນໃດນ້ອງແອນນາໄປເຮັດປູກໝາກໂມ ໄດ້ເງິນຫຼາຍຢູ່ບໍ່? ໄປໄດ້ຈັກມື້? ໄປຈັກມື້ຫະ? ໄດ້ 20 ປາຍ. ໄດ້ 20 ປາຍມື້. ແຕ່ວ່າເຮັດຫ້າຫົກມື້. ໄປໄດ້ 20 ປາຍມື້ ແຕ່ວ່າໄດ້ເຮັດວຽກແຕ່ຫ້າຫົກມື້. ແມ່ນ ເຂົາເຮັດແລ້ວ ເຂົາເຮັດແລ້ວ. ອໍ ຊິເຈົ້າໄປຫັ້ນບໍ່ມີວຽກເຮັດບະ? ແລ້ວຊິເຈົ້າໄປຢູ່ນຳໃຜບາດນີ້? ບໍ່ໄດ້ມີວຽກເຮັດ ໄປຢູ່ໄປກິນແບບໃດ? ໄປຢູ່ນຳໃຜ? ພີ່ນ້ອງ ນຳໝູ່? ຢູ່ກັບນ້ອງຂອງແມ່. ຢູ່ກັບນ້ອງຂອງແມ່. ເອີ ອັນ ເຂົາເຈົ້າເອີ້ນອັນ ນ້າສາວເນາະ ພາສາລາວເອີ້ນນ້າສາວ ນ້ອງແມ່ນະ. ອັນນ້ອງ ອັນນ້ອງຫົວຈົວເດ ໄດ້ເງິນຫຼາຍປານໃດ? ບໍ່ໄດ້. ໄດ້ເງິນຈັກແສນ? ໄດ້ມື້ລະເທົ່າໃດ? ໄດ້ເຮັດວຽກຈັກມື້? ມື້ໜຶ່ງ 200,000 ປາຍ. ໄດ້ເຮັດວຽກຈັກມື້ຫະ? ຄືກັນ. ຫົກມື້. ແມ່ນ. ຫົກມື້ໄດ້ມື້ລະ 200,000 ປາຍ ກໍປະມານລ້ານປາຍເນາະ. ແມ່ນ. ຫົກມື້ໄດ້ເງິນປະມານລ້ານປາຍ. ບາດນີ້ນີ້ກັບມານີ້ບໍ່ມີວຽກເຮັດບໍ່ ຫຼືວ່າມາຖາງໄຮ່? ມາຖາງໄຮ່ແດ່ ເຂົາບໍ່ເຮັດ. ເອີ ມາຖາງໄຮ່ແດ່ ແລ້ວກໍເຂົາບໍ່ເຮັດແລ້ວເນາະ. ມັນອັນໝາກໂມມັນໃຫຍ່ແລ້ວປະ? ແມ່ນ. ໝາກໂມມັນເກັບແລ້ວເດ້ເນາະ. ໂອ້ ມື້ນີ້ໃສ່ອັນເສື້ອໂມ່ງຖ່າຍຮູບຫຼິ້ນຕິກຕັອກບໍ່ມື້ນີ້? ແມ່ນ. ເຈົ້າກໍໄປບໍ່ນ້ອງໄມປຸ? ໄປ. ເຈົ້າກໍໄປຄືກັນ ໄດ້ເຮັດວຽກນຳກັນເນາະ. ໄປກັນສາມຄົນເນຍ. ບໍ່ ໄປນ້ອງໄນ. ນ້ອງໄນກໍໄປ. ແມ່ນ ນ້ອງໄນ ແລະ ນ້ອງຈວນ. ອ້າຍເຫັນມີອັນນ້ອງຄົນໜຶ່ງ ລາວຊື່ນ້ອຍຫັ້ນ ລາວກໍໄປປະ? ແມ່ນ. ນ້ອງຄົນນັ້ນນະ ທີ່ລາວເຂົ້າໂຮງຮຽນນັ້ນນະ. ໄປ ໄປນຳຜູ້ນີ້ແຫຼະ. ໄປນຳລາວ. ແລ້ວລາວອອກໂຮງຮຽນແລ້ວບໍ່? ບໍ່ ຍັງຮຽນ. ໂອ້ ຍັງຮຽນຢູ່ ແຕ່ກໍໄປເຮັດວຽກ. ໂອ້ ຂາດໂຮງຮຽນໄປ. ເຂົ້າຫຼິ້ນບຸນແດ່. ຫຼິ້ນບຸນ ພັກບຸນ. ໝາແລ່ນຕັນທາງ. ບ່າວເພິ່ນວ່າຊິມາຫຼິ້ນນຳ. ມື້ນີ້ເຈົ້າວ່າເຈົ້າຊິໄປໃສມື້ນີ້ຫະ? ໄປເຮັດວຽກ. ໄປເຮັດວຽກ. ເຮັດວຽກຢູ່ໃສ? ໄປທາງໄຮ່. ໂອ້ ຊິໄປທາງໄຮ່. ແລ້ວພໍດີວ່າອ້າຍຊິມາຫຼິ້ນນຳ ລາວບໍ່ໄດ້ໄປເຮັດໄຮ່ຊ້ຳ. ເອົາ ແລ້ວພໍ່ບໍ່ຮ້າຍບໍ່? ບໍ່ ບໍ່ຮ້າຍ. ບໍ່ຮ້າຍເນາະ. ໃຫ້ເຈົ້າຢູ່ໄກບໍ່ນ້ອງ? ໄກ. ໄກ ແຕ່ມື້ໃດເຈົ້າໄປອັນຖາງໄຮ່? ຍັງບໍ່ຮູ້. ອັນເຊຍນາເດ້ ມື້ໃດຊິໄປຖາງໄຮ່? ໂອ້ຍ ພໍ່ຍັງໄຂ້ຊຸມື້ນີ້ນະ. ຍັງເປັນໄຂ້ຢູ່. ໄປບໍ່ໄດ້ເທື່ອ. ຍັງໄປບໍ່ໄດ້ເນາະ. ໂອ້ໂຫ ດັງໄຟເຮັດຫຍັງນີ້? ເຂົ້າກິນ. ດັງໄຟເຮັດເຂົ້າກິນ. ໄຂ້ໄດ້ດຸນນີ້ ໄປຫຍັງກໍໄປບໍ່ໄດ້ ໄປກໍຕາຍແລ້ວ. ລູກໄປໃສ? ລູກໄປໂຮງຮຽນໝົດ? ລູກໄປໂຮງຮຽນແລ້ວ ລູກຊາຍໃຫຍ່ຫັ້ນໄປຮັບຈ້າງນຳເຂົາຫັ້ນ ຢູ່ຫຼວງພະບາງຫັ້ນແຫຼະ. ອໍ ລູກຊາຍໃຫຍ່ໃຫ້ໄປເຮັດວຽກ ໄປຫາເງິນຢູ່ຫຼວງພະບາງແລ້ວ. ແລ້ວເຫຼືອແຕ່ລູກສາວກັບລູກຊາຍສອງຄົນເນາະ. ລູກຊາຍສອງຄົນໄປໂຮງຮຽນ. ແອນນາໄດ້ມາໄດ້ຈັກມື້ແລ້ວນີ້? ໂອ້ ລືມແລ້ວ. ລືມລະ. ໂອ້ໂຫ ມາໄດ້ ສາມມື້ຕິ ໄດ້ສາມມື້ ມາໄດ້ສອງສາມມື້ແລ້ວເນາະ. ນ້ອງຫົວຈົວແມ່ນໃຜຢູ່ເຮືອນເຈົ້າຫະ? ມີໃຜແດ່ຢູ່ເຮືອນຕອນນີ້? ແມ່ຢູ່ກັບນ້ອງເນາະ. ພໍ່ໄດ້ໄປໃສພໍ່? ໄປປ່າແລ້ວ. ຮະ? ໄປປ່າ. ພໍ່ໄປປ່າ. ໂອ້ ອ້າຍກໍດຽວແມ່ປະແລ້ວວ່າຊັ້ນ ຕົກໃຈໝົດ. ໄປປ່າ ລາວໄປປ່າເນາະ. ພໍ່ໄປປ່າ ໄປຫາກິນບໍ່ ຫຼືວ່າໄປຫຍັງ? ໄປຫາກິນ. ໄປຫາກິນ. ຕອນແລງລາວມາບະ? ຕອນແລງ ມາ. ຕອນແລງລາວມາເນາະ. ອ້າຍ ອັນນັ້ນມີຄົນຝາກເງິນໄວ້ໃຫ້ຕັ້ງແຕ່ຊິເຈົ້າຊິໄປອັນຫົງສາພຸ້ນນະ. ມີຄົນຝາກເງິນມາໃຫ້ ອັນ ໃຫ້ຊິເຈົ້ານີ້ແຫຼະ. ອ້າຍກໍເລີຍເກັບໄວ້ໃຫ້. ອ້າຍບໍ່ໄດ້ເອົາໄປໃຫ້. ອ້າຍຖ້າໃຫ້ຊິເຈົ້າມາຢູ່. ແລ້ວພໍດີຊິເຈົ້າມາແລ້ວ ອ້າຍກໍເລີຍ ອ້າຍຊິເອົາໃຫ້. ເອົາໂຕນີ້ຂອງເຈົ້າ ໂຕນີ້ 1000 1000 ບາດ. ອັນ ໂອເຄ ແລກເປັນເງິນມາ ເປັນເງິນກີບມາ. ອັນນີ້ຂອງນ້ອງຈົວເດີນີ້ 300 ນີ້ ເບິ່ງດູ ມັນຄືເປັນອັນນີ້ ນີ້ 300 ບາດ. ຂຽນໄວ້ລຽບຮ້ອຍ ເກັບໄວ້ໃຫ້ລຽບຮ້ອຍ ແຕ່ວ່າຍັງບໍ່ທັນໄດ້ເອົາໂອກາດເອົາມາໃຫ້. ເອົາໃຫ້ເຈົ້າໂຕນີ້. ຂອບໃຈເດີ. ໂດຍ ເອົາຂອບໃຈງາມໆດູ ຂອບໃຈແບບນ້ອງເຊຍນານີ້. ຂອບໃຈ. ເຊຍນາສອນນ້ອງເດີຫະ ສອນໝູ່ນີ້. ເຮັດແບບນ້ອງອັນແອນນານີ້. ແບບນັ້ນແຫຼະ ຮຽນໄວ້ ເຮົາເຮັດແບບນີ້ມັນຈັ່ງອັນ ມັນດີ. ເວລາຜູ້ໃຫຍ່ເຮົາເອົາເຄື່ອງຂອງໃຫ້ເຮົາລະ ເຮົານົບຂອບໃຈ. ອ້າຍກໍນົບຄືກັນ ຖ້າເກີດວ່າຜູ້ໃຫຍ່ເຂົາເຈົ້າເອົາໃຫ້ ອ້າຍກໍນົບຄືກັນ ຄືກັນກັບຊິເຈົ້າຫັ້ນແຫຼະ. ມັນຈັ່ງໜ້າຮັກ. ໃນຄູກໍສອນຢູ່ ແຕ່ວ່າບໍ່ຄ່ອຍໄດ້ເຮັດເນາະ. ແມ່ນ ບໍ່ຄ່ອຍໄດ້ເຮັດ ເພາະວ່າອາຍແມ່ນບໍ່? ແທ້ຈິງແລ້ວມັນບໍ່ແມ່ນເລື່ອງໜ້າອາຍດອກ. ຊິເຈົ້າໄປເຈີສັງຄົມໃນເມືອງແລ້ວ ຊິເຈົ້າຊິຮູ້ ມັນບໍ່ແມ່ນແນວອາຍ ມັນເປັນເລື່ອງທີ່ດີຫັ້ນນະ. ເອົາໄວ້ອັນ ນ້ອງໄມ້ປູແລ້ວຈັ່ງໃຫ້ປອບໃຈນຳຫຼັງເດີ ແລ້ວອ້າຍຊິມາຫຼິ້ນນຳໃໝ່ເດີ. ມາທ່ຽວນີ້ໄດ້ເບິ່ງໝູ່ເອົາເງິນ ແຕ່ວ່ານ້ອງບໍ່ໄດ້. ດຽວມາລອບໜ້າອ້າຍຊິເອົາມາໃຫ້ ເອົາມາປອບໃຈນ້ອງ. ໃຫ້ແຕ່ຄົນໃຫ້ ຄົນບໍ່ໃຫ້ພັດບໍ່ໃຫ້ເນາະພີ່ນ້ອງ. ພັດຈັກແນວໃດ ແຕ່ບໍ່ເພິ່ນກໍໄດ້ ດຽວເພິ່ນມີແລ້ວເພິ່ນຊິເອົາມາໃຫ້. ເອົາໄວ້ມື້ໜ້າເພິ່ນຊິມາອີກ. ມື້ໃດຊິເຈົ້າໄປຖາງໄຮ່ແລ້ວບອກອ້າຍເດີ ອ້າຍຊິຕາມໄປນຳເດີ. ໂດຍ. ອ້າຍຢາກໄປທາງໄຮ່ຊ່ອຍ. ອ້າຍຢາກໄປໃຊ້ຊີວິດນຳຫັ້ນນະ ຢາກຮູ້ວ່າເຮັດໄຮ່ເຮັດສວນມັນຊິລຳບາກແບບໃດ ເຮັດໄປແນວໃດມາໃດ. ອ້າຍຢາກເຂົ້າເຖິງ ຢາກຮູ້. ເມື່ອໃດທີ່ເຈົ້າຊິໄປລະ ອ້າຍຊິພະຍາຍາມມາແຕ່ເຊົ້າ ມັນຈັ່ງບໍ່ເສຍເວລາຊິເຈົ້າ. ແຕ່ວ່າເຊົ້າຂອງອ້າຍນະ ປະມານ 9 ໂມງ 10 ໂມງພຸ້ນແຫຼະ ເພື່ອອ້າຍອອກຈາກເຮືອນມັນໄກເດ້ເນາະ. ອ້າຍມານີ້ນະ ບັກໄກໆເດ້ ບໍ່ໄດ້ໃກ້ເດ້ນີ້. ນ້ອງໄນເດ ຢູ່ເຮືອນບໍ່ ນ້ອງໄນຫະ? ຢູ່ ລາວກໍຢູ່ເຮືອນ. ຢູ່ເນາະ. ນ້ອງຫົວຈົວ ອ້າຍມີຂອງຂວັນຊິໃຫ້ເຈົ້າ ແລ້ວບັດແລ້ວກ່ອນ ອ້າຍຊິເອົາມາໃຫ້ເດີ. ອ້າຍມີຂອງຂວັນຊິໃຫ້ເຈົ້າ ບໍ່ຮູ້ວ່າເຈົ້າຊິມັກຫຼືບໍ່. ມັກຢູ່ບໍ່? ມັກເນາະ. ຖ້າເປັນຂອງຂວັນນີ້ແນວໃດກໍຕ້ອງມັກເນາະ. ລະອ້າຍຊິເອົາມາໃຫ້ ບໍ່ຮູ້ວ່າເປັນຫຍັງ ລະຖ້າເບິ່ງນຳກັນວ່າມັນຊິເປັນຫຍັງເນາະ. ເອົາໄວ້ມື້ໜ້າອ້າຍຊິມາ ໜ້າຈະເປັນມື້ນີ້ວັນທີ 2 ປະມານວັນທີ 4 ວັນທີ 5 ພຸ້ນແຫຼະ ບໍ່ມື້ໃດກໍມື້ໜຶ່ງອ້າຍຊິມາເດີ. ອ້າຍຊິມາມື້ໃດ ອ້າຍຊິໂທບອກ. ພໍ່ເພິ່ນກໍບໍ່ສະບາຍພີ່ນ້ອງ ມີແຕ່ໄອເນາະ ຄໍແຫ້ງ. ໝໍ້ຫຸງເຂົ້າຫັ້ນ ອ້າຍເອົາໄປເຮັດວຽກເນາະ ລາວໄປເຮັດວຽກ ລາວໄປເຮັດວຽກຢູ່ ລາວໄປຢູ່ຫໍພັກ ລາວກໍເລີຍຂໍໝໍ້ຫຸງເຂົ້ານຳພໍ່ ຂໍສອງສາມເທື່ອວ່າຊັ້ນ ພໍ່ກໍເລີຍເອົາໃຫ້. ແລ້ວເຮົາຢູ່ເຮືອນນີ້ ດັງໄຟເອົາກໍໄດ້ ເພາະວ່າບ້ານນອກຄອກນາເຮົາຍັງພໍມີຫຼົວມີຟືນຢູ່ເນາະ. ແຕ່ວ່າໄປຢູ່ໃນເມືອງຫຼວງພະບາງນີ້ ມັນບໍ່ມີຟືນໃຫ້ດັງໃດ໋. ແມ່ນ. ຕ້ອງໄດ້ໃຊ້ໄຟຟ້າ ໝໍ້ກະທະກໍໄດ້ກິນແບບໄຟຟ້າ ໃຊ້ໄຟຟ້າຢ່າງດຽວລະ. ອ້າຍກໍເຄີຍໄປຢູ່ ອ້າຍກໍເຂົ້າໃຈ. ອ້າຍກໍເຄີຍໄປຢູ່ໄທ ອ້າຍໄປຢູ່ປະເທດໄທໄດ້ປະມານ 12 ປີ. ໄປເຮັດຫຍັງ? ອ້າຍໄປຢູ່ເຮັດວຽກໄດ້ 12 ປີພຸ້ນນະ. ອ້າຍອ່ານອອກຂຽນເປັນໝົດ ພາສາໄທອ້າຍເວົ້າເປັນໝົດ ໄປໄດ້ມາເປັນໝົດ. ຕອນນັ້ນອ້າຍຮຽນຈົບ ມ.4 ປີ 2012 ປີ 2011 ອ້າຍໄປຫາ ຈົນປີ 2022 ອ້າຍຈັ່ງກັບມາຢູ່ບ້ານ. ອ້າຍໄປ 12 ປີ ປີ 2009 ກໍໄປ ແລ້ວກໍໄປຍາວສຸດກໍຄື 2011 ຈົນຮອດ 22. ເປັນຈັ່ງໃດນ້ອງ ໄດ້ເຈີແມ່ຢູ່ບໍ່? ໄປຫົງສາ ໄດ້ເຫັນໜ້າແມ່ຢູ່ເນາະ ໄດ້ໄປຫາລາວຢູ່ແຕ່. ລາວເວົ້າລາວບໍ່ຄ່ອຍເກັ່ງເນາະ. ນ້ອງໄມປູໄດ້ເວົ້າລາວເກັ່ງຢູ່ບໍ່? ບໍ່ເກັ່ງ ແຕ່ວ່າຟັງອ້າຍເຂົ້າໃຈເນາະ ຟັງອ້າຍເວົ້ານີ້ເຂົ້າໃຈເນາະ ແຕ່ວ່າເວລາຕອບເວລາເວົ້າລະບໍ່ຄ່ອຍຮູ້ປານໃດແມ່ນບໍ່? ບໍ່ຄ່ອຍຮູ້ເວົ້າຫຼາຍປານໃດ ແຕ່ວ່າເຂົ້າໃຈເນາະ ຟັງເຂົ້າໃຈ. ບໍ່ຮູ້ແຕ່ວ່າເຂົ້າໃຈ. ແບບວ່າເວົ້າ ເວລາເວົ້ານຳລະບໍ່ຮູ້ແນວຊິເວົ້າເນາະ ແຕ່ວ່າຟັງອ້າຍເວົ້າລະເຂົ້າໃຈເນາະ. ແຕ່ນ້ອງແອນນານີ້ ນ້ອງແອນນານີ້ເກັ່ງກວ່າ ເກັ່ງກວ່າ ນ້ອງໄນກໍຍັງເວົ້າບໍ່ຄ່ອຍເຂົ້າໃຈປານໃດເນາະ. ແມ່ນ. ມີແຕ່ເຈົ້ານີ້ທີ່ເວົ້າເຂົ້າໃຈເດ້ ແຕ່ວ່ານ້ອງໆນີ້ເຂົາເຈົ້າກໍຍັງເວົ້າ ເລີ່ມຮຽນເວົ້າ ແລ້ວຢູ່ດົນໆໄປລະຫາກຊິເວົ້າເກັ່ງດອກ. ອ້າຍມາຫາດຸໆ ແລ້ວກໍຊິເວົ້າເປັນລະ. ມື້ນີ້ໃສ່ແຕ່ເສື້ອໂຕນີ້ນີ້ບໍ່ ບໍ່ໄດ້ໃສ່ອັນ ສົ້ງເດ້? ບໍ່. ໃສ່ແຕ່ເສື້ອ ຖ່າຍແຕ່ເຄິ່ງດຽວພໍເນາະ. ແມ່ນ. ຖ່າຍແຕ່ເຄິ່ງດຽວ. ເປັນຈັ່ງໃດ ໝາກອັນແຕງບໍ່ໄດ້ໄປໃກ້ເລີຍບໍ່? ໄດ້. ໄປເບິ່ງຢູ່ບໍ່ ໝາກແຕງ ເຈົ້າກໍໄດ້ໄປເບິ່ງຢູ່ບໍ່? ໄປ. ໄປເບິ່ງ ແຕ່ໄປເບິ່ງຂອງເຂົາເນາະ. ເບິ່ງ ແມ່ນ ເຂົາຍໍກໍມາ ຍໍກໍເອົາມາກິນຂອງເຂົາເບິດແລ້ວ. ອໍ ງົວຂອງເຂົາມາກໍງົວກິນແລ້ວ. ແມ່ນ. ໂອ້ໂຫ ດຽວນີ້ບໍ່ເຫຼືອເລີຍ. ບໍ່. ເຂົາກໍບໍ່ມາຫົດໝາກແຕງແລ້ວບໍ່ດຽວນີ້? ບໍ່ ບໍ່ໄປແລ້ວ. ມີບາງຄົນເວົ້າໃຫ້ບ່າວເພີນວ່າມັນເປັນຄອນເທັນວ່າຊັ້ນ ຄອນເທັນເຮັດມາເພື່ອໃຫ້ຄົນມາຊ່ວຍເຫຼືອນ້ອງໆວ່າຊັ້ນ. ທີ່ຈິງແລ້ວບໍ່ແມ່ນ ທີ່ຈິງແລ້ວມັນຄືເລື່ອງຈິງ. ເອົາໄວ້ມີໂອກາດແລ້ວບ່າວເພີນຊິຂີ່ລົດໄປເບິ່ງ ພາໄປເບິ່ງ ຂ້າມຫ້ວຍໄປເບິ່ງ ພີ່ນ້ອງເອີຍ. ເຂົາເຈົ້າບໍ່ເຊື່ອວ່າໝາກອັນງົວກິນອີ່ຫຼີຫັ້ນນະ. ດຽວອ້າຍຊິພາໄປເບິ່ງ ບັດແລ້ວອ້າຍຊິໄປຖ່າຍເອົາ. ໂດຍ. ແຕ່ວ່າບໍ່ໄດ້ຊວນທີ່ເຈົ້າໄປນຳດອກ ອ້າຍຊິໄປຄົນດຽວ. ໂດຍ. ອ້າຍຊິໄປຖ່າຍໃຫ້ເຂົາເບິ່ງ ເພາະວ່າເຂົາວ່າເຂົາບໍ່ເຊື່ອ ບໍ່ເຊື່ອວ່າງົວກິນແທ້ນະ. ກິນແທ້ແລ້ວ. ທີ່ຈິງມັນກໍກິນແທ້ໆແຫຼະເນາະ. ແມ່ນ. ແຕ່ກໍບໍ່ຮູ້ຄືກັນ 100 ຄົນ 1000 ຄົນ 10000 ຄົນມາເບິ່ງຄລິບອ້າຍ ແຕ່ວ່າມັນມີຄົນດຽວທີ່ບໍ່ເຊື່ອຫັ້ນນະ. ແຕ່ຖາມວ່າອ້າຍແຄບໍ່ ກະມາເບິ່ງແລ້ວມັນກະແຄຫັ້ນແຫຼະ ອ້າຍກະແຄທຸກຄອມເມັນ. ອ້າຍແຄທຸກຄອມເມັນເລີຍທີ່ມາຕຳໜິຕິຕຽນບ່າວເພີນ ວ່າຫາວ່າບ່າວເພີນນະຕົວະໂກຫົກວ່າຊັ້ນ. ເອົາໄວ້ບ່າວເພີນຈະພາໄປເນາະ. ທີ່ຈິງແລ້ວບໍ່ໃສ່ໃຈແລ້ວກໍແລ້ວ ແຕ່ວ່າບ່າວເພີນໃສ່ໃຈເນາະ ແລ້ວບ່າວເພີນຊິພາໄປເບິ່ງ. ໄປເຮັດງານ ໄປເຮັດວຽກໄດ້ເງິນລ້ານປາຍຫັ້ນ ເຫຼືອເງິນກັບເຮືອນ ຮອດເຮືອນຈັກແສນ? 150,000. ເຫຼືອເງິນຮອດ 150,000 ເຫຼືອຈ້າງລົດຈ້າງຫຍັງ ເຫຼືອເງິນຢູ່ 150,000. ໂດຍ. ໂອ້ໂຫ ແລ້ວນ້ອງໄມໂປ້ໄດ້ເຫຼືອເງິນຈັກແສນມາຮອດເຮືອນ? ເຫຼືອເງິນຫຼາຍປານໃດ? ລາວເຫຼືອເງິນຫຼາຍປານໃດ? ລາວໄປເຮັດວຽກມາ ເຫຼືອເງິນ 800,000. ໂອ້ ລາວເຫຼືອຫຼາຍເນາະ. ສະແດງວ່າລາວເກັບເງິນເກັ່ງເດ້ນີ້. ເຈົ້າໄປເຮັດຫຍັງຄືໝົດເງິນ? ເງິນເຈົ້າຄືໝົດຫຼາຍແທ້? ຊື້ເສື້ອ. ອໍ ຊື້ເສື້ອຜ້າ ຊື້ເຄື່ອງຂອງເນາະ. ຊື້ເຄື່ອງຊື້ຂອງ ຂອງໃຊ້ໃຫ້ຕົວເອງ. ເຫຼືອເງິນຢູ່ 150,000. ແລ້ວນ້ອງອັນເຊຍນາເດ ເຫຼືອຫຼາຍປານໃດມາຮອດເຮືອນ? 400,000. ເຫຼືອເງິນ 400,000. ໂອ້ໂຫ ຜູ້ນີ້ໄດ້ຫຼາຍກວ່າໝູ່. ເຈົ້າບໍ່ໄດ້ຊື້ຫຍັງບະ? ບໍ່ ຊື້ແຕ່ເຂົ້າປຸ້ນ. ເອີ ຊື້ແຕ່ເຂົ້າປຸ້ນຖົງໜຶ່ງ. ເຂົ້າປຸ້ນຖົງໜຶ່ງຫັ້ນຊື້ມາກິນບະ? ຊື້ມາກິນຢູ່ອັນບ່ອນເຮັດວຽກ? ບໍ່ ຊື້ມາກິນ. ອໍ ຊື້ມາກິນຢູ່ເຮືອນ. ອໍ ສະແດງວ່ານ້ອງເຊຍນາໄປເຮັດວຽກໄດ້ເງິນອັນ ທັງໝົດລ້ານປາຍເນາະ ປະມານ 500,000 600,000 ເນາະ. 500,000. 500,000 600,000 ແລ້ວຜູ້ທີ່ເຫຼືອເງິນຢູ່ 400,000 ກໍເພາະວ່າຊື້ເຂົ້າປຸ້ນນີ້. ສາເຫດທີ່ວ່າເຫຼືອເງິນ 400,000 ຊື້ເຂົ້າປຸ້ນ. ອັນຄ່າລົດຫຼາຍປານໃດນ້ອງເຊຍນາ? 150,000. ຄ່າລົດຈາກອັນຫົງສາມານີ້ຫັ້ນໃດ? 150,000. 150,000. ແມ່ນ. ໂອ້ ກໍແພງຢູ່ເນາະ ແພງເຕີບ. ເປັນຈັ່ງໃດ ເຈີຜູ້ບ່າວຢູ່ບໍ່ ຢູ່ອັນສວນໝາກໂມ? ບໍ່ເຈີ. ບໍ່ເຈີ ບໍ່ມີໃຜເນາະ ມີແຕ່ເຮົາເນາະ. ໂອເຄ ແລ້ວພວກນ້ອງໆຊິເຮັດຫຍັງຕໍ່ ຊິໄປໃສຕໍ່ນີ້? ບໍ່ຮູ້. ບໍ່ໄດ້ໄປໃສແລ້ວເນາະ ມີແຕ່ເຮັດໄຮ່ເຮັດສວນຊ່ອຍພໍ່ແມ່ເນາະ. ກ້າວເຂົ້າສູ່ລະດູການເຮັດໄຮ່ແລ້ວ ບໍ່ມີທາງເລືອກພີ່ນ້ອງ ເຂົາເຈົ້າບໍ່ມີທາງເລືອກດອກ. ວັນດີຄືນດີ ຖ້າມີຜູ້ບ່າວຄົນໃດທີ່ອັນຈິງໃຈ ຄົນໃດທີ່ຮັກເຂົາເຈົ້າອີ່ຫຼີນະ ມາເອົາເຂົາເຈົ້າໄປແລ້ວກະແລ້ວ ເອົາຜົວ ຈົບເນາະ. ບໍ່ເອົາຜົວ. ມັນກະວົນວຽນຢູ່ແຕ່ສ່ຳນັ້ນ. ບາງຄົນຫັ້ນເດ້ ມັນອັນ ມັນບໍ່ແນ່ບໍ່ນອນເດ້. ເຈົ້າອາດຈະຄິດວ່າບໍ່ເອົາ ເກີດວ່າເຈົ້າມັກເຂົາ ເຈີຄົນທີ່ເຈົ້າມັກເດ້ ເຈີຄົນທີ່ເຈົ້າມັກແລ້ວວ່າ ສອກຊວນເມືອບ້ານ ຖ້າເຈົ້າບໍ່ເມືອນຳຂ້ອຍ ກໍສະແດງວ່າເຈົ້າບໍ່ມັກຂ້ອຍນີ້. ຈຳເປັນເມືອລະ ເຈົ້າຈຳເປັນຕ້ອງໄປນຳເຂົາແຫຼະບັດນີ້ ກໍໄດ້ເອົາແຫຼະບັດນີ້. ອັນອ້າຍເຫັນເຂົາອັນເຮັດດອງບໍ່ ຢູ່ເຮືອນນ້ອງອັນແກ້ວຫະ ແກ້ວທໍ່ ບ້ານນ້ອຍຫະ ບ້ານໃຕ້ພຸ້ນນະ ຄືເຮັດ ຄືດອງນີ້ແຫຼະ. ແກ້ວທໍ່ ແກ້ວເຫຼົ້າຕິ. ລະ ແກ້ວ ລາວຊື່ອັນ ລາວແກ້ວທໍ່ ລາວຮຽນພ້ອມອາຢີຫັ້ນເດ້ ລາວເປັນໝູ່ກັນກັບອັນນ້ອງ ອັນນ້ອງໄມ້ນີ້. ຮູ້ລາວ ແຕ່ວ່າບໍ່ຮູ້ວ່າເຂົາເຮັດດອງ. ເອີ ຈັກຊິແມ່ນດອງຜູ້ໃດເນາະ ອ້າຍວ່າຕ້ອງເປັນນ້ອງແກ້ວແທ້ໆແຫຼະ ຢູ່ເຮືອນລາວເລີຍ. ແລ້ວອັນແກ້ວ ອັນລູກໃນຄູນີ້ ນີ້ຊື່ແກ້ວຫຍັງ? ບົວແກ້ວ ອັນນີ້ເນາະ. ລູກໃນຄູນີ້ຊື່ບົວແກ້ວ. ມີຈັກແກ້ວບ້ານນີ້? ບ້ານປາກທ່ຽວນີ້ມີຈັກແກ້ວ ຄົນຊື່ແກ້ວ? ສາມຄົນຕິ ສາມຄົນບໍ? ສາມຄົນ ສີ່ຄົນ ຫ້າຄົນ ບໍ່ຮູ້. ໂອ້ ສາມຄົນ ສີ່ຄົນ ຫ້າຄົນ ບໍ່ຮູ້ແຫຼະ. ເອີ ໂອເຄເນາະພີ່ນ້ອງເນາະ ກະປະມານນີ້ ເຮືອນຂອງນ້ອງ ນ້ອງເຊຍນາ. ໂອເຄເນາະພີ່ນ້ອງ ບ່າວເພີນໄດ້ມາຢ້ຽມຢາມນ້ອງໆລະ ຫຼາຍໆຄົນກໍຄິດຮອດຖາມຫາ ມີຄົນຖາມຫາເຈົ້າວ່າ ລືມນ້ອງອັນແອນນາແລ້ວບໍ່ ລືມນ້ອງອັນຫົວຈົວແລ້ວບໍ່ ວ່າຊັ້ນ. ບໍ່ລືມດອກເນາະ ເພາະວ່ານ້ອງບໍ່ຢູ່ເຮືອນ ບໍ່ຢູ່ບ້ານ ນ້ອງຫາກໍກັບມາໄດ້ສອງສາມມື້ແລ້ວພີ່ນ້ອງເອີຍ. ບ່າວເພີນໄດ້ຍິນຂ່າວນ້ອງກັບມາ ບ່າວເພີນກໍເລີຍມາຫານ້ອງ ມາຫຼິ້ນນຳນ້ອງ. ໃຊ້ເວລາເດີນທາງມາ ອອກຈາກເຮືອນຕັ້ງແຕ່ 9 ໂມງ 10 11 12 13 14 ພໍດີ 5 ຊົ່ວໂມງບ່າວເພີນມາ ເພາະວ່າອ້າຍມາແວ່ຕະຫຼາດແດ່ ມາແວ່ເຮັດອັນ ແວ່ວຽກຂອງຕົວເອງແດ່ ແລ້ວກໍຊື້ເຄື່ອງຊື້ຂອງແດ່ ຊື້ຫັ້ນຊື້ນີ້ ກໍພໍດີເວລາມັນກໍເລີຍຫາຍໄປ ຫາຍໄປ ແລ້ວກໍມາແວ່ບ້ານນາມອນນີ້ແດ່ ພໍດີ 5 ຊົ່ວໂມງມາຮອດນີ້. ໂອເຄເນາະພີ່ນ້ອງ ດຽວບ່າວເພິ່ນຂໍຕົວກ່ອນ ເອົາໄວ້ເຈີກັນໃນມື້ໜ້າເດີ. ສຳລັບມື້ນີ້ບ່າວເພິ່ນບາຍບາຍ ສະບາຍດີ ບາຍບາຍ ສະບາຍດີ ສະບາຍດີ ບາຍບາຍນ້ອງແອນນາ. ອໍ ໄດ້ຕົ້ມໃສ່ໝໍ້ນ້ອຍເອົາບັດນີ້ເນາະ. ໃສ່ໝໍ້ນ້ອຍ. ຕົ້ມພໍກິນກ່ອນ.